ສະບາຍດີຄູອາຈານ ແລະ ກະນັກຮຽນທີ່ກຳລັງສຶກສາ ຫຼືວ່າຄົ້ນຄວ້າ ເພື່ອກຽມເສັງຈົບຊັ້ນ ມ.4 ເນາະ. ວິດີໂອນີ້ແມ່ນເປັນວິດີໂອທີ່ອາຈານເຮັດຂຶ້ນມາເພື່ອແນະນຳວິທີແກ້ເນາະ ຫົວບົດສອບເສັງຈົບຊັ້ນ ມ.4 ໃນສົກຮຽນ 2014-2015 ເນາະ. ເຊິ່ງໃນສົກຮຽນ 2014-2015 ຫັ້ນ ເສັງຈົບຊັ້ນ ມ.4 ຫັ້ນ ຄວາມຈິງແລ້ວເພິ່ນເສັງເປັນກຸ່ມເນາະ ກຸ່ມວິທະຍາສາດທຳມະຊາດ. ສຳລັບທີ່ອາຈານຈະມາແນະນຳວິທີແກ້ມື້ນີ້ນະ ແມ່ນເປັນພາກສ່ວນຂອງຟີຊິກເນາະ. ຟີຊິກມີປະມານ 10 ຂໍ້ເນາະ 10 ຂໍ້. ສຳລັບປີນີ້ມີແຕ່ 10 ຂໍ້ເນາະ ສ່ວນປີອື່ນໆມີ 12 13 14 ປະມານນັ້ນເນາະ. ໂອເຄ ເຮົາມາເລີ່ມຕົ້ນແກ້ໄປເທື່ອລະຂໍ້ເລີຍ. ຂໍ້ທີ 1 ຂໍ້ທີ 1 ແມ່ນເປັນບົດຮຽນກ່ຽວກັບພະລັງງານເນາະ. ບົດຮຽນໂຕນີ້ນີ້ແມ່ນເປັນບົດຮຽນຢູ່ໃນທ້າຍປຶ້ມ ມ.4 ເລີຍ. ບໍ່ແນ່ໃຈວ່າມີນ້ອງຄົນໃດທີ່ຮຽນເບິດຫຼັກສູດບໍ່ເນາະ. ຄວາມຈິງແລ້ວຖ້າຫາກວ່າຮຽນບໍ່ເບິດຫັ້ນນະ ເນື້ອໃນບົດຮຽນໂຕນີ້ນະ ແມ່ນມັນມີຢູ່ໃນ ມ.3 ກໍມີເນາະ ເວົ້າເລື່ອງພະລັງງານນີ້ນະ. ໄປ ມາເບິ່ງວ່າເຂົາເຈົ້າໃຫ້ເຮົາເຮັດຫຍັງ. ຂໍ້ທີ 1 ເຂົາເຈົ້າວ່າພະລັງງານທ່າຕັ້ງຂອງວັດຖຸທີ່ມີມວນສານ 2 ກິໂລກຣາມ ຢູ່ລະດັບສູງ 20 ແມັດ ແມ່ນຂໍ້ໃດ? ໂອເຄ ຂໍ້ມູນທີ່ເຂົາເຈົ້າໃຫ້ມາມີຫຍັງແດ່ ເຮົາກໍໂຫຼດຂໍ້ມູນໃສ່ກ່ອນ. ແຖວນີ້ນີ້ ຂໍ້ນີ້ນີ້ ເຂົາເຈົ້າໃຫ້ເຮົາຮູ້ກໍຄື ວັດຖຸມີມວນສານ 2 ກິໂລກຣາມ ສະແດງວ່າ M ແມ່ນ 2 ກິໂລກຣາມ. ມີຫຍັງອີກ? ຢູ່ລະດັບສູງ 20 ແມັດ ຢູ່ລະດັບສູງ 20 ແມັດ ສະແດງອັນນີ້ເປັນ H H ແມ່ນ 20 ແມັດ. ເຂົາເຈົ້າຖາມຫາພະລັງງານທ່າຕັ້ງ ພະລັງງານທ່າຕັ້ງກໍຄືເປັນ E ລະຫ້ອຍ P ເນາະ ຕາມທີ່ເຮົາຮຽນມາໄດ້ເນາະ. ເຊິ່ງມັນກໍມີສູດພະລັງງານທ່າຕັ້ງກໍຄື EP ເທົ່າກັບ mgh ເນາະ. ເຮົາກໍພຽງແຕ່ແທນຄ່າໃສ່ຊື່ ເຮົາຈະໄດ້ EP ເທົ່າກັບ M ແມ່ນ 2 ເນາະ ຄູນ G ຖ້າເພິ່ນບໍ່ໃຫ້ມາ ໃຫ້ໃສ່ເປັນ 10 ເລີຍ ແລ້ວຄູນ H H ແມ່ນ 20 ຄູນກັນຈະອອກ ເຮົາຈະໄດ້ EP ຢູ່ 400 ຈູນ. ຄຳຕອບແມ່ນຂໍ້ ງ ງົວ ຄຳຕອບແມ່ນຂໍ້ ງ ງົວ. ໄດ້ ອັນນັ້ນຂໍ້ທີ 1 ງ່າຍໆເນາະ. ຂໍ້ທີ 2 ເປັນທິດສະດີ ເຂົາເຈົ້າວ່າ ສິ່ງໃດບໍ່ແມ່ນເຄື່ອງໃຊ້ພະລັງງານໄຟຟ້າ? ຄິດວ່າໂຕນີ້ຫຼາຍໆຄົນໜ້າຈະຕອບໄດ້. ໂຕໃດທີ່ບໍ່ແມ່ນເຄື່ອງໃຊ້ໄຟຟ້າ ກໍຄືໂຕໃດບໍ່ກິນໄຟຫັ້ນນະ. ຄອມພິວເຕີນີ້ກິນແນ່ນອນ, ເຄື່ອງດູດຝຸ່ນກິນ, ໝໍ້ຫຸງເຂົ້າກິນ, ແຕ່ເຫຼືອໂຕດຽວທີ່ບໍ່ກິນກໍຄືກົງຕັກ. ກົງຕັກນີ້ເປັນຂົວໄຟຟ້າເນາະ, ກົງຕັກເປັນອຸປະກອນໄຟຟ້າ, ເພິ່ນບໍ່ເອີ້ນວ່າເຄື່ອງໃຊ້ໄຟຟ້າເນາະ. ອັນນັ້ນຄືຂໍ້ 2 ແມ່ນຄຳຕອບແມ່ນຂໍ້ ກ ໄກ່ເນາະ. ບາດນີ້ຂໍ້ທີ 3 ຂໍ້ທີ 3 ເຂົາເຈົ້າວ່າ ອີງຕາມຮູບລຸ່ມນີ້ ກະແສໄຟຟ້າແລ່ນຜ່ານເຄື່ອງຕ້ານແຕ່ລະອັນມີຄ່າເທົ່າໃດ? ຄືຂໍ້ນີ້ນີ້ມັນມີທຣິກໜ້ອຍໜຶ່ງ, ອາຈານຈະໃຫ້ທຣິກໜ້ອຍໜຶ່ງສຳລັບຂໍ້ທີ 3. ແຕ່ວ່າທຣິກດັ່ງກ່າວແມ່ນໃຊ້ພາຍໃຕ້ເງື່ອນໄຂນີ້. ອັນທີໜຶ່ງຄືເຄື່ອງຕ້ານຕໍ່ຂະໜານກັນ ແລະ ເຄື່ອງຕ້ານແຕ່ລະໂຕມີຄວາມຕ້ານທີ່ເທົ່າກັນ ຈຶ່ງຈະໃຊ້ທຣິກນີ້ໄດ້ເນາະ. ຄືຂໍ້ນີ້ແມ່ນເຂົາເຈົ້າຊອກຫາກະແສໄຟຟ້າທີ່ໄຫຼຜ່ານເຄື່ອງຕ້ານແຕ່ລະອັນເນາະ. ຄືງ່າຍໆ ທຣິກກໍຄື ຖ້າຫາກວ່າເຄື່ອງຕ້ານເທົ່າກັນນີ້ນະ ເຮົາຕ້ອງເຂົ້າໃຈວ່າກະແສໄຟຟ້າທີ່ແລ່ນຜ່ານເຄື່ອງຕ້ານແຕ່ລະໂຕນະ ຕ້ອງຄືກັນ. ຕ້ອງຄືກັນ ແລະ ຕ້ອງເທົ່າໃດລະອາຈານ? ວິທີການຄືໃຫ້ກະແສໄຟຟ້າທີ່ແລ່ນຜ່ານເຄື່ອງຕ້ານແຕ່ລະໂຕຫັ້ນນະ I ນີ້ນະ ໃຫ້ເອົາກະແສໄຟຟ້າລວມຫານໃຫ້ຈຳນວນຂອງເຄື່ອງຕ້ານ, ຈຳນວນຂອງເຄື່ອງຕ້ານ. ໃຫ້ອາຈານໃສ່ N ເປັນ N ຫ້ອຍ R ຈຳນວນຂອງເຄື່ອງຕ້ານ. ກະແສໄຟຟ້າລວມເທົ່າໃດ? ອັນນີ້ແມ່ນ 3. ຈຳນວນເຄື່ອງຕ້ານແມ່ນເທົ່າໃດ? ມີຢູ່ສາມໂຕ. ແລ້ວກະແສໄຟຟ້າທີ່ໄຫຼຜ່ານເຄື່ອງຕ້ານແມ່ນ ເຄື່ອງຕ້ານແຕ່ລະໂຕນະ ເປັນ 1 ອຳແປ. ສາມາດຕອບໄດ້ເລີຍ ຂໍ້ ຂ ໄຂ່ ຂໍ້ 1 ນະ. ອັນນີ້ແມ່ນທຣິກໄວໆ ແຕ່ວ່າທຣິກດັ່ງກ່າວໃຊ້ໄດ້ພາຍໃຕ້ເງື່ອນໄຂຄື ເຄື່ອງຕ້ານຕ້ອງຕໍ່ຂະໜານກັນ, ອັນນັ້ນແມ່ນອັນທີໜຶ່ງ. ອັນທີສອງ ເຄື່ອງຕ້ານແຕ່ລະໂຕຕ້ອງມີຄ່າເທົ່າກັນ. ເຮົາຈະສາມາດຊອກຫາກະແສໄຟຟ້າທີ່ໄຫຼຜ່ານເຄື່ອງຕ້ານແຕ່ລະໂຕໄດ້ ໂດຍການເອົາກະແສໄຟຟ້າລວມຫານໃຫ້ຈຳນວນຂອງເຄື່ອງຕ້ານນະ. ໂອເຄ ບັດນີ້ເຮົາມາເບິ່ງວິທີການແກ້ລະອຽດໜ້ອຍໜຶ່ງເນາະ. ເຊິ່ງໃນການແກ້ລະອຽດຫັ້ນ ເຮົາຈຳເປັນຕ້ອງໄດ້ກຳນົດຂໍ້ມູນອອກມາໃຫ້ມັນລະອຽດເນາະ ເພື່ອເວລາເຮົາໄປນຳໃຊ້ມັນຈຶ່ງສະບາຍ. ຂໍ້ມູນທີ່ເພິ່ນໃຫ້ມາແມ່ນເພິ່ນໃຫ້ມາໃນຮູບພາບເນາະ, ເຊິ່ງເຮົາກໍຕ້ອງໄດ້ກຳນົດອອກມາວ່າເພິ່ນໃຫ້ຫຍັງແດ່. ຕາມທີ່ອາຈານເບິ່ງກໍຊິມີກະແສໄຟຟ້າທີ່ໄຫຼເຂົ້າໃນສາຍຫຼັກນີ້ ເຮົາຈະເອີ້ນມັນວ່າກະແສໄຟຟ້າລວມຫັ້ນ ອາຈານໃສ່ເປັນ I ລ້າໆເນາະ. ແລ້ວກໍຈະມີເຄື່ອງຕ້ານສາມໂຕ, ແຕ່ລະໂຕມີຄວາມຕ້ານ 6 ໂອມເນາະ. ສະນັ້ນແລ້ວອາຈານຈະໃສ່ເປັນ R1 ແມ່ນເທົ່າ 6 ໂອມເນາະ ແລະ R2 ກະເປັນ 6 ຄືກັນ R3 ກະເປັນ 6 ຄືກັນ. ເບິ່ງວ່າຖ້າເຮົາແກ້ລະອຽດປຶບອອກມາ ກະແສໄຟຟ້າທີ່ໄຫຼຜ່ານເຄື່ອງຕ້ານແຕ່ລະໂຕຈະເປັນແນວໃດ ຈະຄືກັນບໍ່ເນາະ. ແລ້ວກໍຈະຖາມຫາຫຍັງ? ຖາມຫາ I1 ເນາະ ກະແສໄຟຟ້າທີ່ໄຫຼຜ່ານເຄື່ອງຕ້ານ R1 ໃຫ້ໃສ່ I1 ຖາມຫາ I2 ວ່າມັນເທົ່າເທົ່າໃດ ແລະ ຖາມຫາ I3 ວ່າມັນເທົ່າເທົ່າໃດເນາະ. ເຊິ່ງໃນການຊອກຫາກະແສໄຟຟ້າ ຫຼືອາດຈະຊອກຫາຜົນລົບລະດັບໄຟຟ້າ ຊອກຫາຄວາມຕ້ານນີ້ນະ ອາຈານຢາກໃຫ້ເຮົາຄິດເຫັນສູດນີ້ກ່ອນໝູ່ ຄິດເຫັນສູດນີ້ເປັນລຳດັບແລກ ເປັນລຳດັບຕົ້ນໆ ສຳລັບ ມ.4 ບໍ່ໄດ້ມີຫຍັງຍາກ. ສູດໃດອາຈານ? ສູດຂອງກົດເກນໂອມ. ສູດຂອງກົດເກນໂອມຄື I ເທົ່າກັບ U ສ່ວນ R. ໝາຍຄວາມວ່າ ຖ້າຫາກວ່າເຮົາຕ້ອງການຊອກຫາກະແສໄຟຟ້າ ຕ້ອງການຊອກຫາກະແສໄຟຟ້າ ແມ່ນໃຫ້ເຮົາເອົາຜົນລົບລະດັບໄຟຟ້າມາຫານໃຫ້ຄວາມຕ້ານ. ຖ້າຕ້ອງການຊອກຫາ I1 ຕ້ອງເອົາ U1 ສ່ວນໃຫ້ R1 ແບບນັ້ນເນາະ. ຄືໃນການແກ້ລະອຽດ ມັນກະຊິຫຍຸ້ງຍາກໜ້ອຍໜຶ່ງ ເພາະມັນມີຫຼາຍຂັ້ນຫຼາຍຕອນ. ຄືຈັ່ງຊີ້ເດ້ ເຮົາຕ້ອງການຊອກຫາ I1 ແຕ່ວ່າ U1 ເຮົາບໍ່ມີ ເຮົາຕ້ອງໄດ້ຄິດຕໍ່ວ່າ ເຮີ້ຍ U1 ມັນເທົ່າເທົ່າໃດ ໄປຊອກຫາຈາກໃສເນາະ. ເຊິ່ງວິທີການເປັນຈັ່ງຊີ້ ຖ້າຫາກວ່າເຮົາຊອກຫາຫຍັງກໍແລ້ວແຕ່ ໃຫ້ເຮົາໄປເບິ່ງວົງຈອນເສຍກ່ອນວ່າວົງຈອນດັ່ງກ່າວຕໍ່ກັນແບບໃດ. ຖ້າຕໍ່ຂະໜານ ໃຫ້ເຮົາກຳໃຫ້ໄດ້ວ່າ U ຂອງແຕ່ລະໂຕຈະເທົ່າກັນ ສະແດງວ່າ U1 ເທົ່າ U2 ເທົ່າ U3. ແຕ່ຖ້າຕໍ່ລຽນ ແລ້ວກຳໃຫ້ມັນໄດ້ວ່າກະແສໄຟຟ້າທີ່ໄຫຼຜ່ານເຄື່ອງຕ້ານແຕ່ລະໂຕຈະເທົ່າກັນ ຄື I1 ເທົ່າ I2 ເທົ່າ I3 ຊີ້ນະເນາະ. ຄືໂຕນີ້ນີ້ U ນີ້ເຮົາບໍ່ມີນີ້ ເມື່ອ U ເຮົາບໍ່ມີ ຫ້ວຍ ເຮົາຈຳເປັນຕ້ອງໄດ້ຂຽນສົມຜົນປະໄວ້ ໄປຊອກຫາ U ຄືອາຈານເວົ້າເມື່ອກີ້ນີ້ແຫຼະ U1 ນີ້ U1 ນີ້ຊອກໂດຍການໃຊ້ຂໍ້ມູນຕົວທີໜຶ່ງນີ້ບໍ່ໄດ້ລະ ເພາະວ່າຄັນເຮົາຊິໃຊ້ຂໍ້ມູນຕົວທີໜຶ່ງແມ່ນຫຍັງ? U1 ເທົ່າກັບ I1 ຄູນ R1 ເຮົາບໍ່ມີ I1 ຄືເກົ່າ ຄືມັນກໍຊິກັບໄປກັບມາ. ເພາະສະນັ້ນແລ້ວ ເຮົາຕ້ອງອອກຈາກແນວຄວາມຄິດຕົວນີ້ ແລ້ວໄປຄິດແບບໃໝ່ ຄືແທນທີ່ເຮົາຊິເອົາ U1 ເທົ່າ I1 ຄູນ R1 ເຮົາສາມາດຄິດຈັ່ງຊີ້ໄດ້ U1 ນະ ເຮີ້ຍ ມັນເທົ່າ U2 ໄດ໋ ເທົ່າ U3 ໄດ໋ ແລະ ເທົ່າ U ລວມ. ສະແດງວ່າຫຍັງ? ສະແດງວ່າຖ້າຫາກເຮົາໄດ້ U2 ສະແດງວ່າເຮົາໄດ້ U1 ຖ້າຫາກເຮົາໄດ້ U3 ສະແດງວ່າເຮົາໄດ້ U2 ຖ້າຫາກເຮົາໄດ້ U ລວມ ສະແດງວ່າເຮົາໄດ້ U1 ໄດ້ U2 ໄດ້ U3 ລັກສະນະນີ້ນະເນາະ. ອັນແລ້ວຄືຂໍ້ນີ້ ທາງທີ່ເປັນໄປໄດ້ທີ່ສຸດກໍຄື ເຮົາຊອກຫາ U ລວມ ແລ້ວເອົາຄ່າ U ລວມມາເປັນຄ່າຂອງ U1 ເພາະມັນເທົ່າກັນເນາະ. ໂອເຄ ອາຈານຈະຊອກຫາ U ລວມໄດ້ບາດນີ້ ຊອກຫາ U ລວມຈາກສູດ U ເທົ່າກັບ I ຄູນ R ສະແດງວ່າຖ້າຫາກເຮົາຢາກໄດ້ U ລວມ ເຮົາຕ້ອງເອົາ I ລວມຄູນໃຫ້ R ລວມ ເຊິ່ງ I ລວມມີແລ້ວເທົ່າກັບ 3 ບັນຫາຄື R ລວມເຮົາບໍ່ມີ ອາຈານຈະຂຽນເປັນສົມຜົນທີສອງອີກ ໂອ້ໂອ້ ຕ້ອງມາຊອກຫາ R ລວມອີກ ໂອ້ຍ ມາຊອກຫາ R ລວມ ເຮົາກໍຕ້ອງມາເບິ່ງແຫຼະ R ຂອງເຮົານີ້ນະ ຊອກຫາ R ລວມຈາກສູດໃດ? ຈາກສູດ 1 ສ່ວນ R ເທົ່າ 1 ສ່ວນ R1 ບວກ 1 ສ່ວນ R2 ບວກ 1 ສ່ວນ R3 ມັນງ່າຍຢູ່ ເພາະວ່າເຄື່ອງຕ້ານແຕ່ລະໂຕມີຄ່າທໍ່ກັນ ແລ້ວມັນຈະໄລ່ງ່າຍເນາະ. ສະແດງວ່າເທົ່າກັບ 1 ສ່ວນ 6 ບວກໃຫ້ 1 ສ່ວນ 6 ບວກໃຫ້ 1 ສ່ວນ 6 ເຫັນບໍ່? ມັນເປັນພູດຄືກັນ ບວກໄປຮອດ 10 ໂຕກໍແລ້ວແຕ່ເນາະ ພູດຄືກັນ. ເຮົາຈະໄດ້ຫຍັງ? ເຮົາຈະໄດ້ເປັນ 1 ສ່ວນ R ເທົ່າກັບ 3 ສ່ວນ 6 ເນາະ. ສະນັ້ນເຮົາຈະໄດ້ 1 ສ່ວນ R ເທົ່າກັບ 3 ສ່ວນ 6 ຖອນເອົາ R ລວມ ເຮົາຈະໄດ້ 6 ສ່ວນ 3 ກໍຄືເທົ່າກັບ 2 ໂອມ. ນີ້ແມ່ນ R ລວມ. ນຳ R ລວມແທນໃສ່ສົມຜົນສອງເນາະ. ຄັນເຮົາແທນໃສ່ສົມຜົນສອງ ເຮົາຈະໄດ້ຫຍັງ? ແທນໃສ່ສົມຜົນສອງ ເຮົາຈະໄດ້ U ລວມແລ້ວ. ເຮົາຈະໄດ້ U ລວມເທົ່າກັບຫຍັງ? ເທົ່າກັບ I ລວມ I ລວມກໍຄື 3 3 ຄູນໃຫ້ R ລວມ R ລວມແມ່ນ 2 ສະແດງວ່າ U ລວມແມ່ນ 6 ໂວນ. ເມື່ອ U ລວມເປັນ 6 ໂວນ ສະແດງວ່າ U1 ແມ່ນ 6 U2 ແມ່ນ 6 U3 ແມ່ນ 6. ເວລານີ້ເຮົາສະບາຍລະ. ເຫັນບໍ່? ໃນການຊອກຫາ I1 I1 ເທົ່າກັບ U1 ສ່ວນ R1 ສະບາຍລະ. ສະແດງວ່າ I1 ເທົ່າກັບຫຍັງ? I1 ເທົ່າກັບ 6 ສ່ວນ R1 ແມ່ນ 6. ເປັນຫຍັງ I1 ເປັນຫຍັງ U1 ຄື 6? ເພາະວ່າ U1 ເທົ່າກັບ U ລວມ. ແລ້ວເວລາຫານກັນອອກມາ ມັນຈະອອກເປັນ 1 ແອມແປ. ສະແດງວ່າກະແສໄຟຟ້າທີ່ແລ່ນຜ່ານເຄື່ອງຕ້ານທີໜຶ່ງແມ່ນ 1 ແອມແປ. ກະແສໄຟຟ້າທີ່ແລ່ນຜ່ານເຄື່ອງຕ້ານທີສອງ I2 I2 ກໍຕ້ອງເປັນ U2 ສ່ວນໃຫ້ ສ່ວນໃຫ້ R2 ແລ້ວ U2 ເທົ່າກັບເທົ່າໃດ? U2 ແມ່ນຫົກ R2 ແມ່ນຫົກ ກະແສໄຟຟ້າທີ່ແລ່ນຜ່ານ R2 ແມ່ນຕ້ອງເປັນ1 ແອມແປ ເຫັນບໍ່? ອອກຄືກັນ. ບາດນີ້ I3 I3 ກໍຕ້ອງເປັນ U3 ສ່ວນ R3 I3 ຕ້ອງເປັນຫົກຄືກັນ ສ່ວນຫົກ ສະແດງວ່າກະແສໄຟຟ້າທີ່ແລ່ນຜ່ານ R3 ກໍເທົ່າກັບ1 ແອມແປເຊັ່ນດຽວກັນ. ເຫັນບໍ່? ສະຫຼຸບແລ້ວກະແສໄຟຟ້າທີ່ແລ່ນຜ່ານເຄື່ອງຕ້ານແຕ່ລະໂຕ ຄືອາຈານເວົ້າຫັ້ນແຫຼະ ເທົ່າກັບ1 ແອມແປ. ເຮົາຄວນເລືອກເບິ່ງ ອັນນີ້ແມ່ນເສັງຈົບຊັ້ນ ຫາຄຳຕອບໃຫ້ໄດ້ໄວທີ່ສຸດເນາະ. ໂອເຄ ອັນນັ້ນຄືຄຳຕອບຂໍ້ທີສາມເນາະ. ໄປເບິ່ງຂໍ້ທີສີ່ ຂໍ້ທີສີ່ແມ່ນເປັນທິດສະດີເນາະ. ຂໍ້ທີສີ່ແມ່ນທິດສະດີ ຂໍ້ທີສີ່ເຂົາເຈົ້າຖາມຫາສ່ວນປະກອບທີ່ສຳຄັນຂອງມໍເຕີເນາະ. ອັນນີ້ແມ່ນ ຖ້າຫາກວ່າເຮົາໄດ້ຮຽນ ເຮົາກໍໜ້າຈະພໍຄິດພາບອອກວ່າມໍເຕີ ກໍຄືມໍເຕີໄຟຟ້າກະແສກົງ ມີສ່ວນປະກອບສຳຄັນຫຍັງແດ່ເນາະ. ອັນນີ້ອາຈານຂໍອະນຸຍາດຕອບເລີຍ. ສ່ວນປະກອບສຳຄັນຂອງມໍເຕີແມ່ນຈະປະກອບມີ ອັນທີໜຶ່ງຄືກໍສາຍ ອັນທີສອງແມ່ນແມ່ເຫຼັກທີ່ຂາດບໍ່ໄດ້ ອັນທີສາມແມ່ນວົງແຫວນ ອັນທີສີ່ແມ່ນຟອຍສຳຜັດ ຟອຍສຳຜັດ. ອາຈານກໍບໍ່ໄດ້ກຽມຮູບມາໃຫ້ ຄັນກຽມຮູບມາໃຫ້ຄືຈະເອົາມາແປະໃສ່ນີ້ເລີຍ ບໍ່ໄດ້ກຽມໄວ້ເນາະ. ໂອເຄ ຄືຂໍ້ກນີ້ ສ່ວນປະກອບຂອງມໍເຕີ ຂໍ້ກໄກ່ ເຂົາເຈົ້າບອກ ເຮີ້ຍ ມີກໍສາຍຮູບສີ່ຫຼ່ຽມ ໂອເຄ ຖືກ ມີແມ່ເຫຼັກ ຖືກ ແຕ່ຕົວທີສາມ ລູກສູບນີ້ນະ ບໍ່ແມ່ນ. ອົງປະກອບທີ່ສຳຄັນຂອງມໍເຕີບໍ່ມີລູກສູບເນາະ ແຕ່ວ່າຟອຍສຳຜັດນີ້ຖືກເນາະ. ຄືຂໍ້ຂໄຂ່ຄືກັນ ເຂົາເຈົ້າບອກອົງປະກອບມີລູກສູບເນາະ ອັນນີ້ບໍ່ແມ່ນ. ສະນັ້ນຂໍ້ກໄກ່ ຂໄຂ່ນີ້ຜິດເນາະ. ຂໍ້ຄຄວາຍນີ້ຜິດຢູ່ບ່ອນໃດ? ຂໍ້ຄຄວາຍນີ້ ມໍເຕີໄຟຟ້າກະແສກົງ ມີກໍສາຍຮູບສີ່ຫຼ່ຽມ ອັນນີ້ຖືກ. ໃບພັດ ອັນນີ້ບໍ່ຖືກ. ໝາຍຄວາມວ່າອົງປະກອບທີ່ສຳຄັນ ສ່ວນປະກອບສຳຄັນຂອງມໍເຕີໄຟຟ້າກະແສກົງບໍ່ມີໃບພັດນະ. ວົງແຫວນນີ້ມີ ຟອຍສຳຜັດມີເນາະ. ສະນັ້ນແລ້ວຄຳຕອບຖືກຕ້ອງທີ່ສຸດຄື ຂ ງ ງ ເນາະ. ອົງປະກອບທີ່ສຳຄັນຂອງມໍເຕີໄຟຟ້າກະແສກົງ ບໍ່ວ່າຈະເປັນມໍເຕີໄຟຟ້າກະແສກົງ ຫຼື ໄຟຟ້າກະແສສະຫຼັບກໍຕາມເນາະ ຈະມີອົງປະກອບທີ່ສຳຄັນຢູ່ສີ່ຢ່າງ ຄືມີກໍສາຍ ມີແມ່ເຫຼັກໜຶ່ງຄູ່ເນາະ ແລ້ວກໍມີວົງແຫວນ ແລ້ວກໍມີຟອຍສຳຜັດ. ນັ້ນຄືຄຳຕອບຂໍ້ສີ່. ຂໍ້ທີຫ້າຍັງເປັນທິດສະດີຢູ່. ຂໍ້ທີຫ້າເຂົາເຈົ້າວ່າ ທົ່ງແມ່ເຫຼັກເກີດຂຶ້ນຈາກສາຍນຳກະແສໄຟຟ້າຊື່ມີທິດແນວໃດ? ທົ່ງແມ່ເຫຼັກທີ່ເກີດຂຶ້ນຈາກກະແສໄຟຟ້າ ທີ່ເກີດຂຶ້ນຈາກສາຍນຳກະແສໄຟຟ້າຊື່ມີທິດແນວໃດ? ໂອເຄ ຄືຂໍ້ນີ້ນີ້ ບໍ່ແນ່ໃຈວ່າພວກເຮົາໄດ້ຮຽນເລິກສ່ຳໃດເນາະ. ໂອເຄ ມັນມີສາຍໄຟ ມີສາຍໄຟ ຕາມບົດຮຽນຄື ຖ້າມີສາຍໄຟແລະມີກະແສໄຟຟ້າແລ່ນຜ່ານສາຍໄຟນີ້ນະ ສາຍໄຟທີ່ເຮົາໃຊ້ຢູ່ໃນເຮືອນຊານຄືກັນ ຖ້າມີກະແສໄຟຟ້າແລ່ນຜ່ານປຶບ ມັນຈະເກີດມີທົ່ງແມ່ເຫຼັກຂຶ້ນອ້ອມຮອບສາຍໄຟ. ໄດ້ ທົ່ງແມ່ເຫຼັກຂຶ້ນອ້ອມຮອບສາຍໄຟເປັນລັກສະນະນີ້ເນາະ. ໝາຍຄວາມວ່າທົ່ງແມ່ເຫຼັກທີ່ເກີດຂຶ້ນຈາກກະແສໄຟຟ້າ ຈາກສາຍນຳກະແສໄຟຟ້າຊື່ນະ ຫຼືວ່າຈາກກະແສໄຟຟ້າແລ່ນຜ່ານສາຍນຳຊື່ນະ ຈະມີລັກສະນະອ້ອມຮອບສາຍສັກນຳເນາະ ແລະ ທິດຂອງມັນຄືຈະມີທິດຕັ້ງສາກກັບສາຍສັກນຳ ເຫັນບໍ່? ຖ້າເຮົາພິຈາລະນາທິດມັນໄດ ຄືຖ້າພິຈາລະນາທິດໃນຊ່ວງນີ້ນະ ຈະມີທິດຊີ້ ເຫັນບໍ່? ຕັ້ງສາກກັບສາຍສັກນຳ ໄດ້ເນາະ. ສະນັ້ນຄຳຕອບຖືກຕ້ອງສຳລັບຂໍ້ຫ້າຄື ຂ ງ ງ ໄດ້. ນີ້ເຮົາຕອບຂໍ້ຫົກ ເຮົາຕອບຂໍ້ຫົກ. ຂໍ້ຫົກແມ່ນເປັນບົດຮຽນກ່ຽວກັບໄຟຟ້າກະແສສະຫຼັບເນາະ. ເຂົາເຈົ້າວ່າ ກະແສໄຟຟ້າສະຫຼັບມີຄວາມເຂັ້ມທັນທີແມ່ນ I ເທົ່າກັບ2 ຮາກ 2 ຊິນ 100 ປີທີ ຫົວໜ່ວຍເປັນແອມແປເນາະ. ອັນນີ້ເປັນຫົວໜ່ວຍຂອງມັນ. ຄວາມເຂັ້ມມີຜົນຂອງກະແສໄຟຟ້າສະຫຼັບມີຄ່າເທົ່າໃດ? ໂອເຄ ກ່ອນອື່ນເບິດໃຫ້ເຮົາກຳນົດຂໍ້ມູນເສຍກ່ອນເນາະ. ກໍລະນີທີ່ເຂົາເຈົ້າໃຫ້ສົມຜົນມາ ສິ່ງທີ່ນ້ອງໆທຸກຄົນຄວນໄດ້ ຄວນກຳໃຫ້ໄດ້ຄື ມັນມີຂໍ້ມູນຢູ່ໃນຫັ້ນເນາະ. ຂໍ້ມູນມີຫຍັງແດ່ຈາກສົມຜົນ? ເຂົາຈະໃຫ້ I ເທົ່າກັບ2 ຮາກ 2 ຊິນ 100 ປີທີ ຫົວໜ່ວຍເປັນແອມແປ. ຈາກຂໍ້ມູນນີ້ນະ ຈາກສົມຜົນນີ້ນະ ຖ້າເຮົາຢາກຮູ້ວ່າ ເຮີ້ຍ ຢູ່ໃນສົມຜົນເຂົາເຈົ້າໃຫ້ຫຍັງເຮົາແດ່ ເຮົາຕ້ອງທຽບສົມຜົນທີ່ເພິ່ນໃຫ້ມາໃສ່ກັບສົມຜົນທົ່ວໄປຂອງຄວາມເຂັ້ມກະແສໄຟຟ້າ. ນີ້ຄືສົມຜົນທົ່ວໄປແມ່ນບໍ່? ໄດ້ ຖ້າເຮົາທຽບໃສ່ສົມຜົນທົ່ວໄປ ເຮົາເຫັນຫຍັງ? ເຮົາເຫັນອັນທີໜຶ່ງຄື ອັນນີ້ຄື I max I max ກໍຄືກະແສໄຟຟ້າສູງສຸດ. ສະແດງວ່າ I max ເທົ່າກັບ2 ຮາກ 2 ຫົວໜ່ວຍເປັນແອມແປ. ອັນນັ້ນຄືອັນທີໜຶ່ງ. ອັນທີສອງ ອັນຕໍ່ທີສອງຕໍ່ມາແລ້ວ ເຮົາຮູ້ ເຮົາເຫັນຫຍັງ? ຮົາເຫັນຄວາມໄວມຸມ ນີ້ ຄວາມໄວມຸມແມ່ນສຳປະສິດທີ່ຢູ່ທາງໜ້າຂອງ T ຂອງເວລາເນາະ. ຄວາມໄວມຸມເທົ່າກັບເທົ່າໃດ? ເທົ່າກັບ 100 ປີ ລາດຽນຕໍ່ວິ. ນີ້ຄືຂໍ້ມູນທີ່ເຮົາມີ. ຄັນເຂົາເຈົ້າໃຫ້ສົມຜົນມາ ກຳນົດຂໍ້ມູນໃຫ້ມັນໄດ້ ເບິ່ງໃຫ້ມັນອອກເນາະ. ອັນນີ້ມັນເຂົາເຈົ້າຖາມຫາ ອັນນ່າ ກະແສໄຟຟ້າມີຜົນ. ກະແສໄຟຟ້າມີຜົນນີ້ຈະສັນຍະລັກເປັນ I ລ້າໆ ກໍໄດ້ ຫຼື I ແລ້ວຫ້ອຍ RMS ກໍໄດ້. ເຊິ່ງ I RMS ນີ້ຈະເທົ່າກັບ I max ມັນມີສູດສະເພາະຂອງມັນ ຈະເທົ່າກັບ I max ກໍຄື I ສູງສຸດຫັ້ນ ສ່ວນໃຫ້ຮາກຂັ້ນສອງຂອງສອງເນາະ. ສະນັ້ນແລ້ວ ຖ້າວ່າເຮົາແທນຄ່າເຂົ້າໄປ I max ແມ່ນສອງຮາກສອງເນາະ ແລ້ວມາສ່ວນໃຫ້ຮາກສອງອີກ ສະແດງວ່າ I ມີຜົນຂອງເຮົາຈະເທົ່າກັບ 2 ແອມແປ. ຄຳຕອບຄືຂໍ້ ຄ ໄຂ່ເນາະ ຂໍ້ ຄ ໄຂ່. ໄດ້. ອັນນີ້ແມ່ນກໍລະນີທີ່ເຂົາເຈົ້າຖາມຫາຄວາມເຂັ້ມກະແສໄຟຟ້າມີຜົນ. ຖ້າຫາກ ຄືກໍລະນີທີ່ເຂົາເຈົ້າໃຫ້ສົມຜົນມານະ ເຂົາເຈົ້າສາມາດຖາມຫາໄດ້ຫຼາຍຢ່າງ. ນອກຈາກຄວາມເຂັ້ມກະແສໄຟຟ້າແລ້ວ ເຂົາເຈົ້າສາມາດຖາມຫາຫຍັງໄດ້ອີກ? ຖາມຫາຄວາມຖີ່ ຖາມຫາເວລາຮອບວຽນ ເຊັ່ນ ເຮົາຕ້ອງເຮັດໃຫ້ມັນໄດ້. ສົມມຸດຍົກຕົວຢ່າງ ເຂົາເຈົ້າຖາມຫາຄວາມຖີ່ຊະ ເຂົາເຈົ້າກໍຖາມຫາຄວາມຖີ່ ຄວາມຖີ່ແມ່ນຕົວ F. F ຈາກໃສລະ? F ຈາກສູດຫຍັງ? ຈາກສູດໂອເມກາເທົ່າກັບສອງປີ F ສະແດງວ່າ F ເທົ່າກັບໂອເມກາສ່ວນສອງປີ ຊີ້ນະ ເຫັນບໍ່? ເຂົາເຈົ້າມີສິດຖາມແບບນີ້ໄດ້ເນາະ. ໄດ້ ແລ້ວເວລາຮອບວຽນເດ? ເວລາຮອບວຽນຈາກສູດໂອເມກາເທົ່າກັບສອງປີສ່ວນ T ສະນັ້ນ T ເທົ່າກັບສອງປີສ່ວນໂອເມກາ ຊີ້ນະ. ຄືເຮົາຕ້ອງກຳພວກນີ້ໃຫ້ມັນໄດ້ນະ. ອັນນີ້ແມ່ນສຳລັບຂໍ້ຫົກ ຄຳຕອບແມ່ນຂໍ້ ຂ ໄຂ່. ໂອເຄ ຂໍ້ທີເຈັດ ຂໍ້ທີເຈັດກ່ຽວກັບຫຍັງນີ້? ໝໍ້ແປງໄຟຟ້າ. ເຂົາເຈົ້າວ່າໝໍ້ແປງໄຟຟ້າໜຶ່ງສາມາດແປງໄຟຟ້າສະຫຼັບຈາກ 120 ໂວນມາເປັນ 15 ໂວນ. ອັດຕາສ່ວນລະຫວ່າງກໍສາຍຕົ້ນ ແລະ ກໍສາຍສຳຮອງແມ່ນເທົ່າໃດ? ແມ່ນໂຕໃດເນາະ? ກຳນົດຂໍ້ມູນຊະກ່ອນ. ກຳນົດຂໍ້ມູນຄືໃຫ້ຮູ້ຫຍັງແດ່? U1 ເທົ່າກັບ 120 ໂວນ, U2 ເທົ່າ 15 ໂວນ. ໝໍ້ແປງນີ້ເປັນໝໍ້ແປງຜ່ອນເດ້ນີ້, ແປງໄຟຈາກ 120 ໂວນມາເປັນ 15 ໂວນ. ເຂົາຈະຖາມຫາອັດຕາສ່ວນລະຫວ່າງກໍສາຍຕົ້ນ ແລະ ກໍສາຍສຳຮອງ. ອັດຕາສ່ວນລະຫວ່າງກໍສາຍຕົ້ນ ແລະ ກໍສາຍສຳຮອງນີ້ໝາຍເຖິງອັດຕາສ່ວນຂອງ N1 ຕໍ່ N2 ເດີ. ເພາະ N1 ແມ່ນຈຳນວນຮອບຂອງກໍສາຍຕົ້ນ, N2 ແມ່ນຈຳນວນຮອບຂອງກໍສາຍສຳຮອງ. ເຂົາຈະຖາມຫາ N1 ສ່ວນ N2 ເຊິ່ງເຮົາມີສູດການພົວພັນລະຫວ່າງຈຳນວນຮອບຂອງກໍສາຍ ແລະ ກະຜົນລົບລະດັບໄຟຟ້າຂອງກໍສາຍດັ່ງນີ້, ຄືຈາກສູດ U1 ສ່ວນ U2 ເທົ່າ N1 ເທົ່າ N1 ສ່ວນ N2 ເນາະ. ນັ້ນໝາຍຄວາມວ່າ ໂຕທີ່ເຂົາເຈົ້າຊອກຫາ ໂຕທີ່ເຂົາເຈົ້າຖາມຫາກໍຄື N1 ສ່ວນ N2 ຫັ້ນເນາະ, ກໍຕ້ອງເທົ່າກັບ U1 ສ່ວນ U2. U1 ແມ່ນເທົ່າໃດລະ? 120, U2 ແມ່ນ 15 ເນາະ. 120 ຫານ 15 ຈະໄດ້ຢູ່ 8 ສະແດງວ່າອັດຕາສ່ວນແມ່ນແປດເນາະ, ບໍ່ມີຫົວໜ່ວຍເດີ ອັດຕາສ່ວນ. ໄດ້ ຄຳຕອບແມ່ນຂໍ້ ງ ເນາະ. ໄດ້ ອັນນັ້ນກໍຂໍ້ທີເຈັດ. ຂໍ້ທີແປດເປັນທິດສະດີ, ຂໍ້ທີເກົ້າເປັນບົດເລກ. ຂໍ້ທີແປດທິດສະດີແມ່ນຫຍັງແດ່ລະ? ຂໍ້ທີແປດ ຄົນປົກກະຕິມີໄລຍະເບິ່ງເຫັນໃກ້ສຸດ ແລະ ໄກສຸດເທົ່າກັບເທົ່າໃດ? ຄົນປົກກະຕິນະ ມີໄລຍະເບິ່ງເຫັນໃກ້ສຸດ ແລະ ໄກສຸດເທົ່າກັບເທົ່າໃດ? ໝາຍຄວາມວ່າໄລຍະໃກ້ສຸດທີ່ເບິ່ງເຫັນແລ້ວແຈ້ງເທົ່າກັບເທົ່າໃດ? ໄກສຸດເດ້ ເທົ່າກັບເທົ່າໃດ? ຈາກທິດສະດີແມ່ນເພິ່ນສະເລ່ຍຈັ່ງຊີ້ ໄລຍະເຫັນໃກ້ສຸດຂອງຄົນເຮົານະ ຫ່າງຈາກຕາຢູ່ 25 ຊັງຕີແມັດ. ຖ້າໃກ້ກວ່າ 25 ນີ້ ເຮົາຈະບໍ່ເຫັນດີລະ ຈະມົວໆລະ. ໄກອອກໄປກໍຊິບໍ່ຊັດເຈນ. ຈຸດທີ່ເພິ່ນເບິ່ງເຫັນ ທີ່ເພິ່ນໝາຍເຖິງນີ້ ໝາຍເຖິງຈຸດທີ່ເຫັນຊັດເຈນເນາະ ຄືໃກ້ສຸດແມ່ນ 25 ແລະ ໄກສຸດແມ່ນອະສົງໄຂ. ຄຳຕອບແມ່ນຂໍ້ ຄ ຄວາຍເດີ ຂໍ້ແປດ. ໂອເຄ ຂໍ້ທີເກົ້າ ເບິ່ງຂໍ້ທີເກົ້າ ຂໍ້ທີເກົ້າ ຂໍ້ທີເກົ້າ ເຂົາເຈົ້າວ່າ ວາງທຽນໄຂຫ່າງຈາກເລນ 30 ຊັງຕີແມັດ ໄດ້ຮັບຮູບຈິງຫ່າງຈາກເລນ 30 ຊັງຕີແມັດ ໄລຍະສຸມຂອງເລນແມ່ນຂໍ້ໃດ? ໂອ້ ໂອເຄ ກຳນົດຂໍ້ມູນກ່ອນ ເພິ່ນໃຫ້ຮູ້ຫຍັງແດ່? ໃຫ້ຮູ້ໄລຍະຫ່າງຈາກເລນຫາທຽນໄຂຕ້ອງເປັນໄລຍະວັດຖຸນີ້ນະ ເນາະ ແລ້ວກະໄລຍະຮູບເປັນ S ຂີດ ແມ່ນ 30 ຊັງຕີແມັດເຊັ່ນກັນເນາະ. ຖາມຫາໄລຍະສຸມຂອງເລນ ເຊິ່ງເຮົາມີສູດການພົວພັນລະຫວ່າງໄລຍະສຸມ, ໄລຍະຮູບ ແລະ ໄລຍະວັດຖຸດັ່ງນີ້ ໜຶ່ງສ່ວນ F ເທົ່າກັບໜຶ່ງສ່ວນ S ບວກໃຫ້ໜຶ່ງສ່ວນ S ຂີດເນາະ. ຄັນເຮົາແທນຄ່າເຂົ້າໄປກະໄດ້ໜຶ່ງສ່ວນ F ເທົ່າກັບໜຶ່ງສ່ວນ 30 ບວກໃຫ້ໜຶ່ງສ່ວນ 30. ໂອ້ ຕົວເລກງາມ ພູດຄືກັນເນາະ. ສະນັ້ນຈະໄດ້ໜຶ່ງສ່ວນ F ເທົ່າກັບສອງສ່ວນ 30 ເນາະ. ສະນັ້ນເຮົາຈະໄດ້ F ເທົ່າກັບ 30 ສ່ວນ 2 ໄດ້. ສະຫຼຸບ F ຂອງເຮົາເທົ່າກັບ 15 ຊັງຕີແມັດ. ຄຳຕອບແມ່ນຂໍ້ ຂ ໄຂ່. ຂໍ້ສຸດທ້າຍ ປີນີ້ເຂົາຈະອອກບໍ່ຫຼາຍ ອອກ 10 ຂໍ້ເນາະ. ຄວາມຈິງແລ້ວ ຮູ້ສຶກວ່າແຕ່ລະປີເຂົາເຈົ້າຈະອອກຢູ່ 40 ຂໍ້ ລວມກັນທັງເຄມີທັງຊີວະ ລວມກັນເປັນ 40 ຂໍ້ເນາະ. ແຕ່ວ່າປີນີ້ແມ່ນເຂົາຈະເອົາຟີຊິກພຽງແຕ່ 10 ຂໍ້ ແຕ່ກໍມີແຕ່ຂໍ້ງ່າຍໆເນາະ. ຂໍ້ອື່ນ ປີອື່ນໆ ກໍເນື້ອໃນຂອງບົດ ເນື້ອໃນຂອງຄຳຖາມທີ່ເພິ່ນອອກເສັງຫັ້ນນະ ແມ່ນຄ້າຍໆກັນ ກໍຄືມີຫຍັງ ກໍຄືມີເລນ ມີຫຍັງອີກ ມີໝໍ້ແປງ ມີໄຟຟ້າກະແສສະຫຼັບຊີ້ນະ ຄ້າຍໆກັນ ເນື້ອໃນທີ່ເພິ່ນອອກຫັ້ນນະ. ໂອເຄ ເບິ່ງຂໍ້ 10 ຂໍ້ 10 ນີ້ ດອກໄຟມີເຄື່ອງໝາຍ 220 ໂວນ R 80 ວັດ ຖ້າວ່າດອກ ຄວາມຕ້ານໄຟຟ້າຖືກຕາມຂໍ້ໃດຄັບ? ຄວາມຕ້ານຂອງດອກໄຟຖືກຕາມຂໍ້ໃດທີ່ເພິ່ນກຳນົດມາໃຫ້ເນາະ. ໂອເຄ ໃນນີ້ເຮົາຮູ້ຜົນໂຫຼດໄຟຟ້າຂອງດອກໄຟຫັ້ນ ແມ່ນ 220 ໂວນ ແລະກະ 80 ວັດ ສະແດງອັນນີ້ແມ່ນກຳລັງຂອງດອກໄຟເນາະ. ໂອເຄ ຖາມຫາຄວາມຕ້ານວ່າມັນເທົ່າໃດ. ຄວາມຈິງແລ້ວມັນມີສູດການພົວພັນສະເພາະລະຫວ່າງກຳລັງໄຟຟ້າ, ຜົນລົບລະດັບໄຟຟ້າ ແລະກະຄວາມຕ້ານໄຟຟ້າ ດັ່ງນີ້ ດັ່ງນີ້ ກໍຄື P ເທົ່າກັບ U ກຳລັງສອງສ່ວນໃຫ້ R. ອັນນີ້ເປັນສູດການພົວພັນສະເພາະສາມໂຕນີ້ເດ້ເນາະ ສະເພາະສາມໂຕນີ້. ຖ້າຫາກວ່າໃຜຈື່ບໍ່ໄດ້ກໍອາດຈະຍາກໆແດ່ເນາະ ແຕ່ວ່າຄວາມຈິງແລ້ວຮຽນນຳອາຈານນະ ອາຈານບໍ່ໄດ້ໃຫ້ຈື່ພວກນີ້ນະ. ສູດທີ່ອາຈານໃຫ້ກຳໄດ້ມີພຽງແຕ່ສູດດຽວ ຜັນປ່ຽນໄປເປັນແບບໃດກໍໄດ້. ສູດທີ່ອາຈານໃຫ້ກຳໄດ້ພຽງແຕ່ສູດດຽວ ຈັກໜ່ອຍອາຈານຈະເວົ້າສູ່ຟັງ. ໂອເຄ ກ່ອນອື່ນເບິດເຮົາສົມມຸດວ່າເຮົາຈື່ສູດນີ້ກ່ອນຊະເນາະ ແລ້ວຖອນເອົາ R R ຈະໄດ້ຫຍັງ? R ຈະໄດ້ U ກຳລັງສອງສ່ວນ P ສະແດງວ່າເທົ່າກັບ 220 ທັງໝົດກຳລັງສອງນີ້ ແລ້ວມາສ່ວນໃຫ້ P P ແມ່ນ 80 ເຮົາຈະໄດ້ R ຄຳຕອບແມ່ນ 605 ໂອມ. ນີ້ຄືຄວາມຕ້ານຂອງດອກໄຟ. ໂອ້ ຫຼາຍເວີຍ ຄວາມຕ້ານຫຼາຍ. ໂອເຄ ນີ້ຄືຄຳຕອບ ຄືອາຈານນະ ສູດ ຄືເວົ້າຫັ້ນແຫຼະ ອັນນີ້ແມ່ນຖ້າຫາກວ່າຈື່ສາມາດໃຊ້ໄດ້ເລີຍ ແຕ່ຖ້າຫາກບໍ່ຈື່ ອາຈານຂໍຢ່າງດຽວໃຫ້ກຳໄດ້ພຽງແຕ່ອັນນີ້ P ເທົ່າກັບ U ຄູນ I ໃຫ້ກຳໄດ້ສູດດຽວນີ້ພໍ ສູດອື່ນໆມັນຜັນປ່ຽນໄປເອົາ. ຢ່າງເຊັ່ນຄືສູດນີ້ນະ ຄັນຫາກວ່າກຳສູດນີ້ໄດ້ ສາມາດຜັນປ່ຽນມາເປັນສູດນີ້ໄດ້. ຜັນປ່ຽນຈັ່ງໃດ? ຜັນປ່ຽນຈັ່ງຊີ້ I ເທົ່າກັບຫຍັງ? I ເທົ່າກັບ U ສ່ວນ R. ເອີຍ ຕຳແໜ່ງຂອງ I ນີ້ແທນດ້ວຍ U ສ່ວນ R. ເມື່ອແທນຕຳແໜ່ງຂອງ I ດ້ວຍ U ສ່ວນ R ເຮົາຈະໄດ້ຫຍັງ? ເຮົາຈະໄດ້ U ສ່ວນ R U ຄູນ U ເປັນ U ກຳລັງສອງ ມາສ່ວນ R ສະແດງວ່າຫຍັງ? ສະແດງວ່າເຮົາຈະໄດ້ P ເທົ່າກັບ U ກຳລັງສອງສ່ວນ R ຊີ້ນະ. ໄດ້ບໍ່? ໄດ້. ຄືຮຽນອາຈານຈະບໍ່ໃຫ້ຈື່ອີ່ຫຍັງຫຼາຍ. ໂອເຄ ນີ້ຄືບົດແກ້ ບົດເສັງຈົບຊັ້ນ ມ.4 ໃນພາກສ່ວນຂອງວິຊາຟີຊິກເນາະ ມີຢູ່ 10 ຂໍ້. ໄດ້ ມື້ໜ້າແມ່ນອາຈານຈະພາແກ້ສົກຮຽນຕໍ່ໄປ ສົກຮຽນ 2015-16 ເນາະ ອັນນີ້ແມ່ນ 14-15 ສົກຮຽນ 2014-15 ຕໍ່ໄປແມ່ນສົກຮຽນ 2015-16. ໂອເຄ ມື້ນີ້ເອົາສ່ຳນີ້ກ່ອນ ເອົາສ່ຳນີ້ກ່ອນ. ໄດ້.